ນີ້ນ້ອງກໍຈະພາທຸກຄົນເນາະມາເລາະຕະຫຼາດນຳກັນ. ໂອ້ຍ ພີ່ນ້ອງ ມື້ນີ້ຄົນຫຼາຍຄັກ ທົວລົງເລີຍ. ມື້ນີ້ກໍເປັນມື້ວັນຢຸດເນາະ ຫຼືວ່າເປັນວັນອາທິດກັນເດີພີ່ນ້ອງເດີ. ປາທຳມະຊາດນີ້ກໍຫຼາຍເນາະພີ່ນ້ອງ. ຊ່ວງນີ້ກໍປາມີໄຂ່ເນາະ ພຸ້ນນະ ຄົວໃຫ້ພ້ອມ ພີອອກມາໂຕໃດກໍມີແຕ່ໄຂ່. ໂອ້ຍ ພີ່ນ້ອງ ປາຫຼາດ ປາຫຼາດ ໂຕບັກໃຫຍ່ພຸ້ນນະ. ປາດ ປາຫຼາດ. ລອງສັ່ງເບິ່ງດູ. ແມ່ຄ້າຊື່ວ່າຈັ່ງໃດເນຍ? ຊື່ລຳເພີນ. ລຳ ຮະ? ລຳເພີນ. ລຳເພີນ ມາຂາຍຢູ່ມື້ບໍ່? ແມ່ນ ມາຂາຍວັນເສົາວັນທິດ. ເຫຼົ້າບອງຕໍ່ຂຸມພີ່ນ້ອງ. ປາໂທ້ ອັນນີ້ເປັນຢາດີບໍ່? ກິນດີຫຍັງອັນນີ້? ຢາດີກຳລັງຜູ້ຊາຍ ແມ່ນໃຜເຄີຍກິນກັນບໍ່? ອໍ ແມ່ຄ້າເຮັດອີ່ຫຍັງຢູ່ເນາະ? ເດັດຈີຊອນ ອັນເຂົາເອີ້ນໂຕຫຍັງ? ໂຕຂີ້ນາຍ. ມັນກິນໃບອີ່ຫຍັງນະອັນນັ້ນ? ໃບຫຍັງ ເຂົາເອົາໃສ່ໄປໃຫ້ມັນເຕັ້ນ ໃບຫຍັງ? ໃຜເຄີຍກິນແດ່ ບົວຫິມະເນາະພີ່ນ້ອງເນາະ. ປອກມາທາງໃນມັນກໍຈະເປັນປະມານນີ້ ຟີລຄ້າຍໆຄືມັນເຜົາ ແຕ່ວ່າມັນຈະເປັນສີເຫຼືອງທອງ ກອບໆ ຫວານໆ ຟີລປະມານຢາເຢັນເດີພີ່ນ້ອງເດີ. ນີ້ພີ່ນ້ອງ ປີ້ງເອັນ ເດີ ຮ້ານປີ້ງເອັນແຊບ ຕະຫຼາດນາງາ ເຊີນມາອຸດໜູນໄດ້ເດີ ແຊບແຮງ. ໄມ້ 5,000 ກີບພີ່ນ້ອງ 5,000 ກີບ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດສາວ Channel ເດີ. ມື້ນີ້ນ້ອງເສືອຈະພາທຸກຄົນເນາະມາເລາະຕະຫຼາດນຳກັນ. ຢູ່ນີ້ນີ້ຄືແບບມີອາຫານພື້ນທີ່ ຂອງປ່າຂອງດົງ ອາຫານພື້ນບ້ານເນາະ ແລ້ວກະບ່ອນນີ້ນີ້ກໍເຫັນລົດຫຼາຍໜ້ອຍໜຶ່ງ ແລ້ວກະມີລົດນອກລົດເມເນາະ. ອັນນີ້ກໍເປັນເສັ້ນທາງຫຼັກເລກທີ 13 ເໜືອເນາະພີ່ນ້ອງເນາະ ໄປທາງຝັ່ງເໜືອພຸ້ນແຫຼະ ບໍ່ວ່າຈະເປັນວັງວຽງບໍ່ ຫຼວງພະບາງ ທາງເໜືອຂອງປະເທດລາວເນາະພີ່ນ້ອງເນາະ. ຫົນທາງເພິ່ນນີ້ກໍປູຄອນກຣີດງາມເລີຍເດີ. ແຕ່ວ່າຕອນນີ້ລົດຫຼາຍໆ ດຽວເຮົາຊິຂ້າມໄປກ່ອນ ແລ້ວກໍຊິໄປເລາະເບິ່ງວ່າທາງດ້ານໃນເພິ່ນມີຫຍັງຂາຍແດ່. ຂ້າມທາງມານີ້ກໍ ໂອ້ ແມ່ຄ້າເພິ່ນຂາຍເຄື່ອງເຕັມທາງເຂົ້າເລີຍ. ອັນນີ້ຂາຍຈັ່ງໃດເນຍ? ໄມ້ 5,000 ໄມ້ 5,000 ມີຫຍັງແດ່ແມ່ຄ້າ? ມີປີ້ງຫອຍທອດປາແດກ ປີ້ງນົມ ປີ້ງເຫຼືອງ. ປີ້ງຫອຍເດ ໄມ້ເທົ່າໃດ? ທຸກຢ່າງ 5,000 ທຸກຢ່າງ 5,000. ໂດຍ ເອົາປີ້ງຫອຍໃຫ້ນ້ອງແດ່ໄມ້ໜຶ່ງ ແລ້ວກໍປີ້ງນົມໄມ້ໜຶ່ງ. ອັນນີ້ແມ່ນຫຍັງ? ນົມງົວ. ນົມງົວ. ອັນນີ້ນົມໝູ. ນົມງົວ. ງົວຄືກັນ. ໂດຍ. ໄມ້ລະ 5,000 ເນາະພີ່ນ້ອງ ປີ້ງຮ້ອນໆ ໃໝ່ໆ ເລີຍ. ແຊບ ເຂົ້າເດ້ເນາະ ເຂົ້າອະລ່ອຍມາກເລີຍ. ແມ່ນເຂົ້າໜຽວຮ້ອນໆ ນຸບໆ ມັນໆ ຫອມໆ ແລະ ເດ້ງໆ ເລີຍ. ອັນນີ້ປີ້ງຫອຍທອດປາແດກ ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ຫຼາຍໂຕເລີຍເດ້. ຫອຍກໍນຸ້ມເນາະ. ໂດຍ. ໄດ້. ເຈົ້າ 20,000. ອັນນີ້ກໍໜຶ່ງ ພໍດີເປັນ ໃຫຍ່ເດີ ລຳໄຍລຳຍອງເດີ. ຫອຍນຸ້ມແຮງ ເປັນຫອຍນ້ອຍບໍ່ອັນນີ້ ຫຼືວ່າເປັນຫຍັງ ເຮົາປີ້ງເອົາ? ເຮົາໃສ່ຫອຍຫຍັງນີ້ເອື້ອຍ? ເຮົາໃສ່ຫອຍຫຍັງວະປີ້ງ? ຫອຍນາບ້ານເຮົານີ້ນະ. ອໍ ຫອຍນາ. ປີ້ງຫອຍເຊີຣີ ໂດຍ. ດຽວເດີ ດຽວໄປເລາະຕື່ມຂ້າງໃນກ່ອນ ອອກມາຢ້ານໄດ້ມາຊື້ຕື່ມຢູ່ນີ້. ຂອບໃຈ. ຂາຍຈັ່ງໃດ? ນີ້ຫວາ? ໂດຍ. ໂຕນີ້ລະໂຕລະແສນ. ໜູຫວານ. ກະຮອກ. ກະຮອກຫວາ? ໂຕເທົ່າໃດນະ? ມີກະຮອກໂຕລະແສນ ລົກຂົນ ເຜົາຂົນໃຫ້ຮຽບຮ້ອຍເນາະ. ມີແຕ່ໄປເຮັດເອາະ. ເຫັນບໍ່? ໂທລະສັບສູນຫຍັງຕຸ້ຍ ຊິວ່າສະແດງ 5,000 ບໍ່ແມ່ນ ດຽວອັນນັ້ນລາວອັນສະແດງໜັງກັບອັນເນີ້ຍ ເປັນເລົ່າແມ່ນ ເຫັນຕົວຈິງນະເພິ່ນ ພາກັນໄປເອົາບຸນມາບໍ່? ປ້າ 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 ຖ່າຍຮູບ ຖ່າຍຮູບກັບຄົນງາມແດ່ໄວ້. ໜຶ່ງ ສອງ ສາມ ງາມ. ຂອບໃຈເນາະ ຂອບໃຈ. ໂອ້ຍ ຕິດຕາມຕະຫຼອດເດີ. ຕາມຊ່ອງນ້ອງສະກາຍນຳເດີ. ໂອ້ຍ ພີ່ນ້ອງ ມື້ນີ້ຄົນຫຼາຍຄັກ ພຸ້ນນະ ທົວລົງເລີຍ. ມື້ນີ້ກໍເປັນມື້ວັນຢຸດເນາະ ຫຼືວ່າເປັນວັນອາທິດກັນເດີພີ່ນ້ອງເດີ. ດຽວນ້ອງຊິພາເລາະເບິ່ງໄດ້ຢູ່ໃນຄລິບຕື່ມເນາະ. ຕອນນີ້ຫາກໍຍ່າງເຂົ້າມາໄດ້ປີ້ງເອັນກັບປີ້ງຫອຍກິນແລ້ວ. ຢູ່ທາງນັ້ນນີ້ເພິ່ນກໍຂາຍມີດຂາຍພ້າພ້ອມ. ໂອ້ ຕໍ່ຂຸມ ຕໍ່ຂຸມ. ໃໝ່ໆ ເລີຍ ເຕົາອ່ອນໆ. ໂອ້ຍ ຕັ້ງມາຫານີ້ແຫຼະ. ຕໍ່ຂຸມນີ້ຂາຍແນວໃດ? ໂຕນີ້ໂລ 400,000. ໂລ 400,000. ແມ່ນລະ. ປາດ ມາພໍ້ຕໍ່ຂຸມ. ອຸ້ຍ ອັນນີ້ມັນດິບບໍ່ເຈົ້າ ຫຼື ສຸກ? ອັນນີ້ສຸກແລ້ວ. ອັນນີ້ແມ່ນບໍ່ ຕໍ່ຂຸມ ແບບ ແມ່ນລະ ແບບນີ້ແມ່ນບໍ່? ອັນນີ້ຕໍ່ຫົວເສືອ ຕໍ່ຂຸມບໍ່ມີມື້ນີ້ນະ. ອໍ ມາບໍ່ຖືກມື້ ມື້ງາມໆຫຼາຍໆບໍ່ມາ. ອັນນີ້ທີ່ເຫັນຢູ່ແມ່ນເອີ້ນຕໍ່ຫົວເສືອ. ເອີ ຕໍ່ຫົວເສືອ ໂລລະ 400,000 ໂລລະ 400,000 ເລີຍ. ອັນນີ້ເພິ່ນໃຫ້ຊິມ ໂປຣຕີນຊັ້ນຍອດເລີຍເດ້ນີ້. ເຂົາເຈົ້າໄປເຮັດຫຍັງກິນແດ່ ພວກຕໍ່ແບບຊີ້? ໄປຂົ້ວ ຜັດກະເພົາກໍໄດ້ ແກງໃສ່ໜໍ່ໄມ້ສົ້ມກໍໄດ້ເດ້. ມັນດີເນາະ ມັນໆ ເນື້ອເໜັ້ງໆ ແຊບໆ ກິນໄດ້ຢູ່ ແຕ່ວ່າກິນດິບກໍບໍ່ແຊບ. ແມ່ນໃຜເຄີຍກິນດິບບໍ່ເນາະ? ເປັນຕໍ່ຫົວເສືອ ສົດໆ ໃໝ່ໆ ດຶງໆ ເລີຍ. ອັນນີ້ນີ້ແມ່ນເຂົາເຈົ້າລ້ຽງເອົາບໍ່? ນີ້ທຳມະຊາດ ທຳມະຊາດເລີຍເນາະ. ເຮີ້ຍ ອຸ້ຍ ອຸ້ຍ ມັນໂດດ ມັນໂດດ ມັນໂດດອອກ. ໂອ້ ເສຍດາຍ ອັນມື້ເອື້ອຍໄດ້ຕໍ່ອັນໃຫຍ່ໆນະ. ນ້ອງບໍ່ໄດ້ມາ ບັກງາມໆ. ແມ່ນບໍ່ ຕໍ່ຂຸມແມ່ນບໍ່? ເອີ ມື້ນີ້ບໍ່ໄດ້. ຂາຍດີບໍ່ເອື້ອຍ? ກໍໄດ້ຂາຍເບິດຕະຫຼອດເດ້. ສ່ວນຫຼາຍນີ້ແມ່ນຄົນລາວເຮົາບໍ່ ຫຼືວ່າຄົນຕ່າງປະເທດ? ສ່ວນຫຼາຍຄົນລາວ ຄົນລາວກັບຄົນຈີນກໍສ່ວນໜ້ອຍ. ໂອ້ ຄົນຈີນກໍກິນບໍ່? ແມ່ນລະ. ເອື້ອຍເອົາມາແຕ່ລະເທື່ອນີ້ປະມານຈັກໂລ? ໂອ້ ມື້ສອງສາມມື້ກ່ອນເອື້ອຍລົງ 28 ໂລເດ້ ຕໍ່ໃຫຍ່ນະ. ໂດຍ ເບິດບໍ່? ເບິດ ບໍ່ເຫຼືອເລີຍ. ມື້ນີ້ອັນມັນບໍ່ໄດ້ ໄດ້ແຕ່ຕໍ່ນ້ອຍ. ອັນນີ້ຫັ້ນ ເຮົາເອົາມານີ້ແມ່ນຂອງບ້ານເຮົາແທ້ໆເລີຍບໍ່ ຫຼືວ່ານຳເຂົ້າມາ? ຂອງບ້ານເຮົາ. ຄັນໂຕໃຫຍ່ໆມາແຕ່ອັນຊຽງຂວາງກັບວັງວຽງ. ແຕ່ວ່າຊ່ວງນີ້ຝົນຕົກແລ້ວມັນບໍ່ໄດ້. ສ່ວນຫຼາຍມັນຂຶ້ນຢູ່ໃສນະ ພວກຕໍ່ນີ້? ອັນນີ້ມັນຢູ່ກົກໄມ້ກໍ. ອໍ ຂອບໃຈເດີເອື້ອຍເດີ ດຽວເຮົາອອກມາແວ່ຫາເນາະ ແນວຢູ່ແນວກິນນະ ຫຼາຍໆເນາະ. ໂອ້ ອັນນີ້ແມ່ນຫຍັງນີ້ເນາະ ພີ່ນ້ອງເອີຍ? ອັນນີ້ເຂົາລວກຫຍັງເອື້ອຍ? ເຫຼົ້າ ຕໍ່ຫຍັງອັນນີ້? ຕໍ່ຂຸມຫັ້ນແຫຼະແມ່. ອໍ ເຫຼົ້າບອງຕໍ່ຂຸມພີ່ນ້ອງ. ປາໂທ້ ອັນນີ້ເປັນຢາດີບໍ່? ກິນດີຫຍັງອັນນີ້? ດີຫຍັງຈ໊ະ? ຢາດີຜູ້ຊາຍ ແລະ ຢາດີກຳລັງ. ຢາດີກຳລັງຜູ້ຊາຍ ແມ່ນໃຜເຄີຍກິນກັນບໍ່? ເຫຼົ້າດອງຕໍ່ຂຸມ. ວ້າຍ ຕາຢ້ານແທ້ນີ້ເນາະ. ຜູ້ໃດຢາກມາຊິມມາຊື້ໄດ້ເດີ ຢູ່ຕະຫຼາດສົງເປືອຍເນາະພີ່ນ້ອງເນາະ. ຕະຫຼາດນາງາເດີ. ວ້າຍ ຕະຫຼາດນາງາ. ດົມໄດ້ບໍ່? ຫອມເຫຼົ້າຂາວເລີຍພີ່ນ້ອງເນາະ. ຕະຫຼາດນາງາເດີພີ່ນ້ອງ ມາຊື້ໄດ້ເດີ. ຕຸກ 150,000 ຄັນເປັນເງິນທາງຝັ່ງໄທກໍປະມານ 200 ກວ່າບາດເນາະ. ບ້ານເຮົາ 150,000. ຂອບໃຈເດີເອື້ອຍເດີ. ອັນນີ້ມັນຄືຫຍັງໄດ໋? ນ້ຳເຜິ້ງ. ອໍ ນ້ຳເຜິ້ງ. ນ້ຳເຜິ້ງສົດເດ້ ນ້ຳເຜິ້ງປ່າ. ຂາຍຈັ່ງໃດນີ້ ແບບນີ້? ແບບນີ້ 100,000 ເປັນແກ້ວລະ 180,000. ນ້ຳເຜິ້ງ 180,000. ແມ່ນໆໆ ເອື້ອຍຫໍ່ໃສ່ໃບຕອງຂາຍ. ຊ່ວງນີ້ມັນຍັງບໍ່ມີ. ຍັງບໍ່ມີເນາະ ເປັນລະດູມັນແມ່ນບໍ່ເອື້ອຍ? ຊ່ວງນີ້ກໍເປັນຕໍ່ຫົວເສືອຕໍ່ຂຸມໄປກ່ອນ. ອໍ ມັນມີລະດູຂອງມັນ. ເຮົາເຫັນ ມີລະດູຕໍ່ ແລ້ວຕໍ່ໄປແລ້ວຄ່ອຍແມ່ນເຜິ້ງເດ້. ອໍ ຊ່ວງນີ້ເປັນຕໍ່ກ່ອນ ຕໍ່ໄປແລ້ວກໍເປັນເຜິ້ງ. ນ້ອງເຫັນແບບຕົວເຜິ້ງຕົວຕໍ່ບິນເຕັມເລີຍ ມັນຕອດເອື້ອຍຢູ່ບໍ່? ບໍ່ເຄີຍເນາະ. ເຫັນເຫ່ຍເຕັມພື້ນເຕັມເລີຍ. ປາຫຍັງເອື້ອຍ ອັນນີ້ເອື້ອຍ? ປາພັນຫວາ? ນີ້ຫວາ? ເອື້ອຍຂາຍຈັ່ງໃດນີ້? ໂອ້ ຂາຍເປັນ ຂີດໜຶ່ງ 25,000. ຄືວ່າຍົກເບິດນີ້ເທົ່ານັ້ນເທົ່ານີ້ຊະດອກ. ປາພັນ. ດຽວເຂົາເຈົ້າລ້ຽງເອົາບໍ່ດຽວນີ້ ຫຼືວ່າທຳມະຊາດບໍ່? ທຳມະຊາດ ສ່ວນຫຼາຍເຂົານ້ຳຫີນ. ປາພັນມັນລ້ຽງບໍ່ໄດ້. ໂອ້ ອັນນີ້ເປັນປາທຳມະຊາດເລີຍເນາະ ເປັນປາພັນ. ເວລາມັນຢູ່ນ້ຳຊອກຫີນນະນະ ຢູ່ນ້ຳໃສໆ ເຈົ້ານະ. ປາດ ຕົວບັກໃຫຍ່ໆນີ້ ເຫັນຢູ່ວັງວຽງເຂົາເຈົ້າຈະສຽບໄມ້ປີ້ງ. ແມ່ນລະ ອັນນີ້ເຂົາເຈົ້າກໍເອົາມາແຕ່ວັງວຽງ. ບໍ່ໄດ້ຢູ່ແຖວບ້ານເຮົາບໍ່ມີ ມັນບໍ່ມີໂຂດຫີນແບບນ້ຳໃສໆ ບໍ່ມີເດ້. ອັນນີ້ມື້ນີ້ຫວາເອື້ອຍ? ມື້ນີ້ເຂົາເຈົ້າຫາເຂົ້າມາ. ນີ້ເນາະພີ່ນ້ອງ ປາພັນ ຂີດໜຶ່ງເອື້ອຍຂາຍເທົ່າໃດນະ? 25,000 ເນາະ. ເອົາໄປເຮັດຫຍັງກິນໄດ້ແດ່ຕົວນີ້? ໝົກເນາະ ອັນນີ້ແຊບ ເນາະ. ສ່ວນຫຼາຍເຂົາເຈົ້າໄປໝົກ ໃສ່ຫົວສີໄຄກໍຄັກເນາະ. ໃສ່ຫົວສີໄຄ ໃບອີ່ຕູ. ລອງເບິ່ງຈັກຂີດໜຶ່ງໃຫ້ເຮົາໄດ້ບໍ່ ມັນໄດ້ສ່ຳໃດ? ເຟີນ ເຟີນ ມາຂາຍປາໄໝ? ນີ້ໃຫ້ຜູ້ສາວຂາຍ. ເອົາ ບໍ່ແມ່ນຮ້ານເຈົ້າບໍ່ນີ້? ຂອງຮ້ານເອື້ອຍ ແຕ່ວ່າລາວມາຝາກຂາຍ. ດຽວໃຫ້ແມ່ຄ້າຈັບໃຫ້ເບິ່ງກ່ອນວ່າຂີດໜຶ່ງໄດ້ປະມານຈັກໂຕ. ຂີດໜຶ່ງໄດ້ປະມານຈັກໂຕ? ປະມານສ່ຳນີ້. ຮະ? ສ່ຳນີ້ແຫຼະ. ອ່ະ ລອງສັ່ງເບິ່ງດູ. ແມ່ຄ້າຊື່ວ່າຈັ່ງໃດນີ້? ຊື່ລຳເພີນ. ຮະ? ລຳເພີນ. ລຳເພີນ. ມາຂາຍຢູ່ທຸກມື້ບໍ່? ແມ່ນ ມາຂາຍວັນເສົາວັນທິດ. ມາຂາຍວັນເສົາວັນທິດ. ຕະຫຼາດນີ້ເພິ່ນເປີດມື້ໃດແດ່? ສາມຂີດ. ເທົ່າໃດອັນນັ້ນ? ສາມຂີດ. ຂີດເທົ່າໃດ? 25 ຫວາ? 75,000 ເດີ ຕື່ມໃຫ້ເດີ. ໂອ້ ຕື່ມໃຫ້ແດ່ ພໍໄດ້ໄປໝົກເດ້. ເຮົາຕ້ອງໄດ້ຂົ້ວຂີ້ມັນຕື່ມບໍ່? ຕື່ມ ໄດ້ຂົ້ວຂີ້ອອກບໍ່? ອ້າວ ແມ່ຄ້າຈະໄດ້ຄືວ່າບໍ່ຮູ້ແມ່ຄ້ານີ້. ອໍ ອັນນີ້ເປັນພີ່ນ້ອງກັນບໍ່? ບໍ່. ຮຽນຈົບແລ້ວຫວາ? ຫາກະ ມ.5. ໂອ້ ຮຽນ ມ.5. ໂດຍ ໂຮງຮຽນໃດນະ? ມສ ໂພນທອງ. ມສ ໂພນທອງ. ແມ່ນ. ຊ່ວງນີ້ເປັນຈັ່ງໃດ ເປີດເທີມໃໝ່ໆ? ກະປົກກະຕິ. ແມ່ນແນ່ເນາະ ອັນນີ້ເດືອນ 9 ຫາກະເປີດເທີມແນ່ເນາະ. ແມ່ນ. ເດືອນ 8 ເດືອນ 9. ໂອເຄ ອັນນີ້ 75,000 ບໍ? ໂອນຈ່າຍກະໄດ້ຫວາ? ໄດ້. ໄດ້ຊື້ແລ້ວກະເອົາເລີຍກ່ອນ. ອັນນີ້ນ້ອງສາວເຄີຍກິນດິບບໍ່? ບໍ່ ບໍ່ເຄີຍ. ຢາກລອງບໍ່? ສັ່ງໃຫ້ເອື້ອຍແດ່. ພວງນີ້ມັນຄືເປັນຕາຮັກແທ້. ເທົ່າໃດອັນນີ້? ຂີດໜຶ່ງ. ຂີດໜຶ່ງ ໂດຍ ເອົາຂີດໜຶ່ງ. ເທົ່າໃດ? 40,000. ປີ້ງຫຼືໜຶ້ງແຊບເອື້ອຍ? ໜຶ້ງດົນບໍ່? ບໍ່ດົນ ຜູ້ດຽວ ໜຶ້ງມັນຂຶ້ນ ມັນອອກຂາຍແລ້ວກະໄດ້. ອໍ ຊື້ເທົ່າໃດເພິ່ນກະຂາຍເດີພີ່ນ້ອງເດີ. ມັກພວງໃດແຍກໃດກະຈັບເອົາໂລດເດ້. ດຽວຈະໃຫ້ເງິນເພິ່ນກ່ອນ. ຄັນຫາກວ່າມື້ນີ້ສຽງຄ່ອຍສຽງແຮງເປັນຈັ່ງໃດກະຂໍໂທດຂໍອະໄພນຳເດີພີ່ນ້ອງເດີ. ໂລະລາດ ໂລະລາດ. ໂອນລວມໄດ້ບໍ່? ໂດຍ ໂອນລວມເລີຍໄດ້ບໍ່? ຂອບໃຈເດີ. ນີ້ ມັກເດີ ອັນນີ້ເດີ. ມື້ໜ້າຊິໄດ້ເອົາໄປລອງກ່ອນ ແຕ່ວ່າຍັງຢ້ານຢູ່ ຕ້ອງຂໍທຳໃຈກ່ອນ. ຕົວຈິງນະງາມກວ່າຢູ່ໃນໂທລະທັດ. ງາມບໍ່ສູ້ແມ່ຄ້າດອກນາ. ບັກຫຸ່ງຂາຍແນວໃດນໍ? ໂດຍ ຫຸ່ງຂາຍແນວໃດເຈົ້າ? ອັນໃດບໍ່ຮູ້ວ່າໂລ 30 ເລີຍ. ໂລ 30 ບໍ? ສັ່ງໃຫ້ແດ່ດູຫັ້ນຈັກໜ່ວຍໜຶ່ງ. ອັນນັ້ນໂລ 50. ຕົວຈິງຄືວ່າງາມ. ເອົາ ງາມຢູ່ບໍ່? ແມ່ນ. ເລືອກໃຫ້ແດ່ດູຫັ້ນນະ. ກິນມື້ນີ້ ເອົາພໍດີງາມໆ. ແຕ່ວ່າກິນໄດ້ໝົດ. ໂດຍ. ອັນນີ້ເນາະ. ໄດ້ ໄດ້. ໂລເຄິ່ງສາວ. ເປັນເທົ່າໃດ? ເບິ່ງຄລິບຕະຫຼອດ. ຂອບໃຈຫຼາຍໆ. ໂອ້ຍ ຂາຍດີຂະໜາດເນາະ ລູກຄ້າ ຄົນຫຼາຍໆ ຕະຫຼາດນີ້. ເດ້ ເຫັນບໍ່? ໃຜກໍ ປາກຫວານເດ້. ຂອບໃຈຫຼາຍໆເດີ. 45 ບໍ່ເຈົ້າ? ໂດຍ. ຂອບໃຈເດີ. ໂອ້ຍ ສະບາຍດີ. ຂອບໃຈເດີ. ເອື້ອຍກັບຜູ້ງາມຄືກັນ. ຂອບໃຈ. ໂອ້ໂຫເນາະ. ມາແຕ່ໃສນໍນີ້? ໄປທ່ຽວອັນ ໄປກິນບ້ານໜອງຂາມ. ເອົາລະແມ່ ເອົາ ຖ່າຍຮູບບໍ່ແມ່? ເອົາ. ໂອ້ຍ ຍັງເລາະນຳກັນອີກຢູ່ດົນຢູ່. ໂອ້ ລະວັງຕຳເດີ. ໄດ້ຫຍັງກິນແດ່ເອື້ອຍມື້ນີ້? ຫາກະມາ ຫາກະລົງ. ນ້ຳງຶ່ມ ນ້ຳງຶ່ມບໍ່ ນ້ຳຫຍັງ? ນ້ຳຊວງ ນ້ຳຊວງ ນ້ຳຊວງ. ຕົວຈິງແລ້ວກໍງາມເລີຍ. ຂອບໃຈຫຼາຍໆ. ຢ່າລືມໄປກິນຊິມຕໍ່ຮ້ານນັ້ນເດີເອື້ອຍ ແຊບໆ. ໄດ້ກິນຢູ່ບໍ່ຕໍ່? ຄົນຫຼາຍຂະໜາດເລີຍເດີ ຕະຫຼາດນາງາ. ຕອນນີ້ກໍໄດ້ບັກຫຸ່ງມາແລ້ວນີ້ນະ. ໜ່ວຍນີ້ 45,000 ພີ່ນ້ອງ ໂລໜຶ່ງ 30,000 ກີບເພິ່ນຂາຍ. ກະທຽມເຮັດເປັນຫົວເປັນຫົວ. ໂດຍ. ໂອ້ ສອງຟາກທາງເລືອກບໍ່ຖືກເລີຍວ່າຊິກິນອັນໃດ. ຝັ່ງນີ້ພີ່ນ້ອງ ຮ້ານນີ້ ຕັກກະແຕນໂຕບັກໃຫຍ່ເນາະ. ດຽວເຮົາຊິມາເຈາະເບິ່ງອາຫານພື້ນບ້ານກັນກ່ອນເນາະ ວ່າມີຫຍັງກິນ ມີຫຍັງຂາຍແດ່ເນາະ. ປາດ ສະບາຍດີ. ຕັກກະແຕນຂາຍຈັ່ງໃດເນາະແມ່ຄ້າ? ຮະ? ໂລ 150,000 ນະສາວ. ໂລ 150,000. ອັນນີ້ເດ? ໂລ 50. ໂລ 50. ອັນນີ້ເດເຈົ້າ? ອັນນີ້ 40. 40 ກະປູ 40. ເອີຍ ອ່ຽນເດ? ອ່ຽນ 200,000. ໂອ້ ອ່ຽນ 200,000 ເລີຍ. ນີ້ເນາະ ມື້ອື່ນຂາຍ 250,000 ເດ້. ແມ່ນບໍ່? ຖືວ່າຕະຫຼາດນີ້ເອື້ອຍເພິ່ນຂາຍຖືກເລີຍ. ຂອບໃຈເດີ. ໂອ້ຍ ມີແຕ່ຜູ້ຍ້ອງແມ່. ອ່ຽນສີທອງກັບອ່ຽນສີດຳ ໂຕໃດແຊບກວ່າກັນ? ແຊບຄືກັນ. ແຊບຄືກັນ. ເບິ່ງເລີຍເດີ. ກະປູນີ້ຂາຍເທົ່າໃດ? 20,000. 20,000. ຜັກບົ້ງເດຂາຍຈັ່ງໃດ? ບົ້ງ 350. ໂອ້ ຜັກບົ້ງຍືດບໍ່ເນາະ ອັນນັ້ນເນາະ. ປ້າດ ພີ່ນ້ອງ ຄົນຫຼາຍຄັກ ຍ່າງບໍ່ໄດ້ເລີຍນີ້. ດຽວເຂົາຊິເລີ່ມບິນ. ປ້າດ ຄົນຫຼາຍປານບຸນເລີຍເດ້. ສະບາຍດີ ສະບາຍດີ. ໂດຍ. ໃຈເດີ. ມາແລ້ວ. ສູງແມ່ນບໍ່? ໂອ້ຍ ພີ່ນ້ອງ ປາຫຼາດ ປາຫຼາດ ໂຕບັກໃຫຍ່ພຸ້ນນະ. ປາດ ປາຫຼາດ ປາຫຼາດ ໂຄດໃຫຍ່ເລີຍເນາະ. ເຄື່ອງປ່າຂອງດົງ ອາຫານພື້ນບ້ານບັກຫຼາຍເນາະ. ປາຄໍ່ກໍມີ ປາຄໍ່ນາ. ປາຄໍ່ນາກັບປາຄໍ່ລ້ຽງມັນຈະຕ່າງກັນເດີພີ່ນ້ອງເດີ ເບິ່ງເດີ ເຫັນບໍ່ນີ້ ເພິ່ນໄວ້ຊາມນີ້ ຂໍອະນຸຍາດກ່ອນເດີ ນີ້ ນີ້ໆ ອັນນີ້ປາຄໍ່ນາ ນີ້ນະ ປາຄໍ່ນາຊິເປັນປະມານນີ້ເລີຍເນາະ ປາຄໍ່ລ້ຽງກໍຊິເປັນອີກແບບໜຶ່ງ ບໍ່ເຊື່ອດຽວມາຖາມແມ່ຄ້າເບິ່ງ ແມ່ຄ້າ ອັນນີ້ປາຄໍ່ຫຍັງເຈົ້າ? ປາຄໍ່ນາ ຂາຍຈັ່ງໃດ? ເບິດນີ້ 50 ບໍ? ເຈົ້າເອົາໄປເຮັດຫຍັງກິນນີ້ ໂຕນ້ອຍນີ້ ຄັນວ່າປົກກະຕິ ບໍ່ແມ່ນຊັ້ນຫວາ ກາກຫຼາຍບໍ່? ອຸ້ຍ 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 ດຽວຊິໄປແວ່ບ່ອນເກົ່າກ່ອນ ຄົນລະຮ້ານນີ້ ເບິດນີ້ 50,000 ກີບ ບໍ່ຮອດ 100 ບາດ ພີ່ນ້ອງ ປາຄໍ່ນາ ຢູ່ນີ້ກໍຄືແບບອາຫານການກິນອຸດົມສົມບູນ ດຽວພາຍ່າງເລາະຕື່ມ ແນວຢູ່ແນວກິນຍັງອີກຫຼາຍ ຕອນນີ້ເຮົາຍ່າງມາຫາກໍໄດ້ດ້າມຮ້ານສອງຮ້ານເນາະ ພີ່ນ້ອງເນາະ. ຫອຍກໍມີ ຈັກຈັ່ນ ໂອ້ຍ ອຽນກໍໂຕບັກໃຫຍ່ພີ່ນ້ອງເອີຍ ຜັດເຜັດເດ້ເນາະ ແຕ່ວ່າເຮັດບໍ່ເປັນເນາະ ເຫັນແລ້ວມັນຄິດຮອດງູ ໄກ່ ໄກ່ດຳ ໄກ່ ເປັດກໍມີ ໂດຍ ອັນນີ້ແມ່ນຫຍັງລະເຈົ້າ? ອັນນີ້ນ້ອງງົວ ນ້ອງງົວ ບໍ່ມີນະວ່ານ້ອງເມຍນ້ອງຜົວຫຍັງນະ ນ້ອງເມຍກໍມີຢູ່ເຮືອນ ມາຊ້າແລ້ວບໍ່ເຫັນ ມາຊ້າເນາະ ຂາຍຈັ່ງໃດນ້ອງງົວ? ໂລໜຶ່ງ 250,000 ຮະ? ໂລໜຶ່ງ 250,000 ນ້ອງງົວໂລໜຶ່ງ 250,000 ໂອ້ ອັນນີ້ໃໝ່ໆເລີຍບໍ່ເຈົ້າ? ໃໝ່ໆເລີຍ ແມ່ນບໍ່? ໄປຮັບມາແຕ່ໃສນ້ອງງົວ? ຢູ່ບ້ານທີ່ວ່າເຂົາເຈົ້າອອກໃໝ່ໆແລ້ວເຮົາເອົາມາ ໂດຍ ອັນນີ້ຜັກຫຍັງເນາະ? ອັນນີ້ຜັກຍອດຜັກນ້ຳ ຍອດຜັກນ້ຳ ຂາຍຈັ່ງໃດ? ມັດລະ 10 ມັດລະ 10 ສອງມັດ 15 ບໍ? ນີ້ ອັນນີ້ແມ່ນຫຍັງອັນນີ້? ພີ່ນ້ອງ ໜໍ່ແຍ່ ໜໍ່ແຍ່ ເອົາໄປເຮັດແຈ່ວຊີ້ເນາະ ຫຼືວ່າເຮັດ ນອກຈາກແຈ່ວເຂົາເຈົ້າໄປເຮັດຫຍັງຕື່ມແດ່? ໜໍ່ແຍ່ໄປເຮັດຫຍັງກິນແຊບ? ຕຳແຈ່ວ ເຮົາອ້ອມ ເຮົາອ້ອມແຕ່ໃສ່ດູກໃສ່ຊີ້ນກໍແຊບ. ຄັນວ່າເຮັດອ້ອມ ເຂົາຕ້ອງໄປຊື້ອັນອື່ນໄປອີກນີ້ ຫຼາຍຢ່າງອີກນີ້ເນາະ. ເປັດເດ ຂາຍແນວໃດເປັດ? ໂອ້ 180,000 ຄົວລົກເປັດໃຫ້ພ້ອມ. ມາພີ່ນ້ອງ ຍ່າງມາອີກໜ້ອຍໜຶ່ງ ກໍຄືແບບ ປ້າດ ຂອງມາທຳມະຊາດພື້ນບ້ານທາງຝັ່ງລາວເຮົານີ້ຫຼາຍຄັກເນາະ. ຊ່ວງນີ້ນີ້ປານີ້ຖືວ່າຫຼາຍແຮງເລີຍເນາະ ໝູເຫັດເປັດໄກ່ປາກົບຂຽດຈຽດຕະນາ ກໍຄືແບບຫຼາຍເນາະ ປາຫອກປາແຫ້ງກໍມີ. ຮ້ານນີ້ເຫັນປາເຂັງປາຄໍ່ ແລ້ວກໍຄິດຮອດແມ່ໃຫຍ່ເສີຍ. ອັນນີ້ນີ້ເຂົາເອີ້ນປາເຂັງຫຼືປາກ່າເນາະ? ອັນນັ້ນປາບູ່ບໍ່ເຈົ້າ? ແມ່ຄ້າມື້ນີ້ເພິ່ນຂາຍເຄື່ອງມ່ວນຂະໜາດ ແຕ່ລະຮ້ານແຕ່ລະບູດເນາະ ທອນເງິນອັນຜິດໆຖືກໆແດ່ໄດ໋ເພິ່ນວ່າ. ອັນນີ້ປາບູ່ບໍ່ເຈົ້າ? ບໍ່ ປາຄໍ່. ອັນນີ້ປາຄໍ່ ເອົ້າ ຄືເປັນລາຍນີ້? ແມ່ນ. ປາຄໍ່ຫຍັງນະ? ປາຄໍ່ລາຍ. ອັນນີ້ເດ ປາຫຍັງເຈົ້າ? ໂດຍ ໂອເຄ ໄດ້ທຸກຢ່າງມາຊ່ວຍ. ນີ້ ໂດຍ ໂອ້ ແມ່ຄ້າມັນຈະຂາຍເຄື່ອງນຳຈົນບໍ່ທັນເດ້ພີ່ນ້ອງເອີຍເນາະ. ມັກໂຕໃດຢາກກິນໂຕໃດລະເອັຟມາເນາະພີ່ນ້ອງ. ດຽວນ້ອງເອົາໄວ້ໃຫ້ເນາະ ແລ້ວກໍມາກິນຢູ່ບ້ານນ້ອງເນາະ ຢູ່ທາງຝັ່ງລາວເຮົາເດີພີ່ນ້ອງເດີ. ເຫັນເພິ່ນຂາຍເຄື່ອງລະມ່ວນໆເນາະ ຢາກມາຂາຍນຳເດ້. ນີ້ ຊິເອົາປາອັນນີ້ໄປຕ້ອນແມ່ໃຫຍ່ເສີຍກ່ອນ ເພິ່ນມັກກິນເນາະ ເພາະວ່າເວລາປາເຂັງເຮົາໄປປີ້ງນີ້ ມັນຈະແບບມີມັນໆ ຄັນຫາກມີໄຂ່ນຳແຮ່ງແຊບ. ໂລເທົ່າໃດປາເຂັງ? 60,000. ເອົາໃຫ້ເຮົາແດ່ໂລໜຶ່ງ. ຊ່ວງນີ້ມີໄຂ່ບໍ່? ມີ ມີ ເລືອກເອົາ. ໄປເບິ່ງມາໃຫ້ລາວແດ່. ເລືອກໄຂ່ໃຫ້ນ້ອງແດ່ໄດ້ບໍ່? ໂຕແມ່ໂຕຜູ້ເຮົາເບິ່ງແນວໃດ? ປາສົດບໍ່ນີ້ເອື້ອຍ? ປາສົດ ປາສົດ ເອີ ເຮົາກຳລັງວ່ານະ. ວ່າຈັ່ງໃດເກາະ? ເນາະ ປາໂດ ປາສົດເນາະ ເພາະວ່າມີໄຂ່. ກ່ອນຢູ່ໃນອັນໂທລະສັບເນາະ. ຂອບໃຈເດີ. FC ຂໍຖ່າຍຮູບມັນ. ໂດຍ ປາສົດບໍ່ເນາະ? ຄັນສົດເປັນຫຍັງຄືມີໄຂ່ ເພິ່ນວ່າ. ເຮົາເບິ່ງ ເອົາມາແຕ່ໃສນີ້ ອັນນີ້ເອື້ອຍ? ປາໜອງນະເຈົ້າ. ອໍ ປາໜອງ. ເອື້ອຍເອົາມາແຕ່ລະເທື່ອນີ້ຫຼາຍໂລບໍ່? ເທື່ອລະ 20 ໂລເລີຍ. ວາຍ ວາຍ ຊ່ວງໃດປາມັນໄຂ່ເຕັມທ້ອງ? ຊ່ວງນີ້ແຫຼະ ປາໄຂ່ນະ. ແມ່ນບໍ່? ເຖິງລະດູເລີຍ ເດືອນ 9 ເດືອນ 10. ເຫັນເອື້ອຍຈັບແລ້ວພີເບິ່ງ ເຮົາເບິ່ງມັນແນວໃດ? ມັນໂຕຜູ້ມັນຈະຍາວ ໂຕແມ່ມັນປ້ອມ. ອໍ ນີ້ວິທີເລືອກປາເດີພີ່ນ້ອງເດີ ໂຕຜູ້ມັນຈະຍາວ ໂຕແມ່ມັນຈະປຸ້ມໆ. ພັນຈ້ະ. 60,000. ເດີແມ່ເດີ. ເດີເດີ. ເອື້ອຍມາຂາຍແຕ່ລະເທື່ອນີ້ມາແຕ່ຈັກໂມງ? ຂອງໃຜ ຂອງແມ່ບໍ່? ເອີ ຮຽບຮ້ອຍໝົດທຸກໂຕນະ. ໂດຍ ໂດຍ ໂດຍ. ໂອ້ ຂາຍຕັ້ງແຕ່ 7 ໂມງເຊົ້າຫາ 7 ໂມງແລງເລີຍ. ຂອບໃຈເດີ ເຮັງໆ ໝານໆ. ປາດ ອ້າຍຂາຍປາບູນຳບໍ່? ປາຄາບ ປາຄາບແມ່ນບໍ່? ແມ່ນບໍ່ປາຄາບທີ່ວ່າເຂົາເຈົ້າລ້ຽງກັນຢູ່ອ່າງ? ອັນນີ້ ປາໄນຄຳ ປາໄນຄຳ. ອ້າວ ອ້າຍ ໄດ້ໄປແລ້ວ ໄປແລ້ວຄັບ. ປາໄນຄຳ ອັນນີ້ນະ ປາໄນຄຳອີ່ຫຼີເນາະ. ຂາຍຈັ່ງໃດອ້າຍ? ໂລ 70. ໂລ 70. ອູ້ ເຮົາບໍ່ເຄີຍກິນຈັກເທື່ອປາໄນ. ປາໄນຄຳກັບປາໄນທຳມະດາໂຕໃດ? ປາຄາບ ເນື້ອມັນຈະເປັນຊີ້ນ ມັນຈະເປັນເຫຼືອງໆ ແບບພວກປາແຊລມອນ ແຊລມອນ. ອໍ ຊີ້ນມັນຈະເຫຼືອງງາມ. ແມ່ນບໍ່? ລອງຊິມບໍ່? ບໍ່ເຄີຍກິນເລີຍ. ເປີດທຸກມື້ບໍ່ອ້າຍ? ແມ່ນ ເປີດທຸກມື້. ອ້າຍມາຂາຍຈັກໂມງຫາຈັກໂມງ? 7 ໂມງເຊົ້າຫາ 7 ໂມງຕອນແລງ. ໂອ້ ຊ່ວງໃດຄົນຫຼາຍອ້າຍຢູ່ຕະຫຼາດ? ຮະ? ຊ່ວງໃດຄົນມາຫຼາຍ? ກໍປະມານ 3. ກົບອ້າຍຂາຍໂລເທົ່າໃດ? ກົບ 80. ອູ້ ໂຕບັກໃຫຍ່ເລີຍ ຂາຍ 80. ຈະເປັນພວກໄອ້ພວກພັນ ພວກພັນ. ອໍ ນີ້ຖືວ່າເພິ່ນຂາຍຖືກໄດ໋. ບາງບ່ອນນ້ອງເຫັນຂາຍໂຕໃຫຍ່ໆ ລະແມ່ນ 90 ແສນໜຶ່ງ ຂຶ້ນແຕ່ລະບ່ອນເດ້ເນາະ. ອັນນັ້ນແມ່ນຫຍັງຄືໂຕໃຫຍ່ແທ້? ປາດຸກພັນ. ປາ ກິນຄົນໄດ້ເລີຍ. ບໍ່ກ້າກິນ. ອັນນີ້ມັນຍັງໂຕນ້ອຍນະ. ຮະ? ໃຫຍ່ກວ່ານີ້ກໍມີ. ມີໃຫຍ່ກວ່ານີ້ອີກ? ໃຫຍ່ສຸດປະມານຈັກໂລ? ປະມານ 10 ປາຍ 10 ປາຍ 20. ປາ 10 ປາຍ 20 ພຸ້ນລະ. ວ້າວ ອັນນີ້ໄຊປະມານຈັກໂລ? ອັນນີ້ຫວາ ປະມານ 3 ໂລປາຍ. 3 ໂລປາຍ. ໂອ້ ວ້າວ ພີ່ນ້ອງ ເອົາໄປເຮັດຫຍັງກິນເນາະ? ປາໄນຄຳກັບປາດຸກພັນ ໃຫຍ່ໆ ແບບນີ້ ບອກເຮົາແດ່ເດີເນາະ. ຍ່າງໄປອີກໜ້ອຍໜຶ່ງກໍຊິເປັນຜຳ. ຜຳ ຜຳ ອັນນີ້ເຮົາບໍ່ຮູ້ນະ ຜຳ ມັນເກີດມາໄດ້ຈັ່ງໃດ? ມັນເກີດມາຈາກໃສອັນຜຳ? ບໍ່ຮູ້ ບອກໄປວ່າ ເຂົາເຈົ້າເອົາມາຈາກຈັ່ງໃດນະ ສະກັດເອົາຈັ່ງໃດ ແລ້ວເຂົາເອົາໄປເຮັດຫຍັງກິນຈັ່ງຊີ້ນະ? ເຮົາຄິດພາບບໍ່ອອກເລີຍ ເອົາໄປກິນກໍໄດ້ມັນວະ. ບໍ່ຈັກເຮັດເນາະ ເຮົາກໍໄດ້. ຂອບໃຈເດີ. ໜໍ່ໄມ້ສົ້ມ ເອີ ບໍ່ແມ່ນ ປາສົ້ມ ແຈ່ວປາສົ້ມກໍມີພີ່ນ້ອງເນາະ. ປາສົ້ມ ປາສົ້ມ ແລ້ວກະແຈ່ວປາສົ້ມນີ້ແມ່ນບໍ່? ເອີ ສົ້ມປານ້ອຍ ມາເວົ້າກໍບໍ່ຖືກ. ຂອບໃຈເດີ. ນີ້ ໂອ້ ມີໂຕໂຕພ້ອມ ໂຕປາທຳມະຊາດນີ້ກໍຫຼາຍເນາະພີ່ນ້ອງ. ຊ່ວງນີ້ກໍປາມີໄຂ່ເນາະ ພຸ້ນນະ ຄົວໃຫ້ພ້ອມ ພີອອກມາໂຕໃດກໍມີແຕ່ໄຂ່. ປາດ ອັນນີ້ແມ່ນຫຍັງອັນນີ້? ອີ່ຫຍັງເນາະອ້າຍອັນນີ້? ນ້ອງງົວ ຢູ່ນີ້ນ້ອງງົວຫຼາຍໆເດ້ພີ່ນ້ອງ. ແລ້ວຢູ່ບ້ານມີນ້ອງເມຍບໍ່ອ້າຍ? ມີນ້ອງເມຍນະ. ນ້ອງງົວກັບນ້ອງເມຍອັນໃດແຊບພີ່ນ້ອງເພິ່ນວ່າ. ປາດ ປາຫຼາຍໆເນາະແມ່ຄ້າ. ປາຫຍັງນີ້ແມ່ຄ້າ? ປາຍອນມາແຕ່ໃຕ້ ປາຍອນມາແຕ່ໃຕ້ ມາແຕ່ໃຕ້ ແຕ່ພາສາສອງ. ປາດ ມາໄກໆແທ້. ນັ່ງລົດມາຂາຍ ມາຂາຍຢູ່ໄກ ຄືບໍ່ຂາຍຢູ່ໃຕ້ພຸ້ນ? ໄປມາຜົວທາງພີ້ເດ້. ໂອ້ ແມ່ນຫວາ? ຂາຍຈັ່ງໃດນີ້ປານີ້? ປາອັນນັ້ນ 80. ຊາມໜຶ່ງ ແມ່ນ ຊາມ 80. ເຂົາເຈົ້າເອົາໄປເຮັດຫຍັງກິນນີ້? ຊ່ວຍແນະນຳໜ້ອຍ. ເນື້ອມັນຈະຄ້າຍກັບປາກົດບໍ່? ເອົາໄປປົ່ນເປັດ ເອີ ແມ່ນບໍ່? ອູ້ ອັນນີ້ໂຕໃຫຍ່ດີເນາະ. ປາຫຍັງອັນນີ້? ປາໄນ ປາໄນໂລ 80. ບໍ່ແມ່ນ ບໍ່ແມ່ນປາໄນຄຳເນາະນີ້. ຢ້ານ. ອຸ້ຍ ອຽນອອກ. ອັນນີ້ໄດ້ຂາຍຈັ່ງໃດ? ໂຕນີ້ລະໂລ 70. ໂລ 70. ເຂົາຈະເອີ້ນປາຫຍັງອັນນີ້? ໂຕນີ້ເປັນປາປາກ. ປາປາກ. ແມ່ຄ້າເອີຍ ໄລ່ຄຸກອຽນໄດ້ ມັນອອກອີກແລ້ວ. ລາຄາມັນນີ້ນ້ອຍໂພດ. ພໍ່ນ້ອງເອີຍ ແນວຢູ່ແນວກິນຫຼາຍຄັກ. ຍັບພິກກັນກ່ອນເດີ. ຫຼາຍແຮງເນາະ ເຫັນແລ້ວບໍ່ຮູ້ຊິເຮັດຫຍັງກິນເລີຍຕອນນີ້. ໄປ ດຽວເຮົາຍ່າງມາຕື່ມເນາະພີ່ນ້ອງເນາະ ເບິ່ງວ່າຊິໄດ້ຜັກໝີ່ສີຊອງໂຕໃດບໍ່ເນາະ. ດຽວຊິພາມາກິນຫົວມັນດິບໆເນາະ. ໃຜເຄີຍກິນແດ່ ບົວຫິມະເນາະພີ່ນ້ອງເນາະ. ປອກມາທາງໃນມັນກໍຈະເປັນປະມານນີ້ ຟີລຄ້າຍໆຄືມັນເຜົາ ແຕ່ວ່າມັນຈະເປັນສີເຫຼືອງທອງ ກອບໆ ຫວານໆ ຟີລປະມານຢາເຢັນເດີພີ່ນ້ອງເດີ. ເພິ່ນຂາຍໂລໜຶ່ງ 25 ພັນ. ຊ່ວງລະດູມັນແມ່ນຊ່ວງເດືອນໃດ? ອັນຊ່ວງເດືອນນີ້ຫາເດືອນ 2 ເດືອນ 3 ຊ່ວງໜາວ. ເອົາຫົວດຽວຫວາ? ໂດຍ ເອົາຫົວດຽວ. ໄປລອງຊີມເບິ່ງກ່ອນ ຄັນແຊບແລ້ວມື້ອື່ນຂັບລົດໄປວຽງຈັນມາຊື້ໃໝ່. ເອີ ໄຂ່ເປັດໄດ້ຂາຍຈັ່ງໃດ? ໄຂ່ເປັດຖົງໜຶ່ງ 35 ສາມຖົງເຮັດແສນໜຶ່ງ. ຖົງ ຕະຫຼາດໂຕນີ້ນະ ວ່າ 35 ນີ້ໄດ້ປະມານຈັກໜ່ວຍ? 10 ໜ່ວຍ. ໂດຍ ເອົາຖົງໜຶ່ງກໍໄດ້ເຈົ້າ. ເນາະ. ດຽວເບິ່ງກ່ອນເດີ. ໂດຍ ດຽວໄດ້. ເຫັນຂອງ ເຫັນ ສີມັນຄືຕ່າງ. ອ່ະ ສີມັນຄືຕ່າງ ຕ່າງກັນ. ໂຕນີ້ມັນເຂົາອັນ ເວລາເຮົາອັນທັກແຕກອອກມາຫັ້ນນະ ເຂົາຈະວ່າເປັນໄຂ່ໂຕຜູ້. ອໍ ມັນເປັນໂຕຜູ້ໂຕແມ່ຫັ້ນນະ ໜ່ວຍສີຂາວມັນຈະເປັນໂຕແມ່. ອໍ ສ່ວນຫຼາຍແມ່ນ ຄັນເປັນສີຂຽວກໍຈະເປັນໂຕຜູ້. ເບິ່ງໄຂ່ເພິ່ນງາມໆ ພີ່ນ້ອງພຸ້ນນະ. ເຊັດບໍ່ນີ້ ຄືມາງາມແທ້. ເປັນຫຼານ. ອັນນີ້ເບິ່ງເດີ ໄຂ່ແມ່ຄ້າເດີນີ້ເດີ. ເປັນ 45,000 ໂຕນີ້ເອົານຳ 10,000. ຂອບໃຈ. ໂດຍ ໂອນຈ່າຍໄດ້ບໍ່? ຂອບໃຈ. ຂອບໃຈ. ໄດ້ມາແລ້ວພີ່ນ້ອງເອີຍ. ມາຮູ້ຈັກໝາກໄມ້ທາງຝັ່ງລາວເຮົາ. ອັນນີ້ເປັນໝາກຫຍັງກະ? ໝາກກະຫຼອມ. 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 ເຮົາຕ້ອງເລືອກແນວໃດ? ອັນນີ້ເຮົາໄປແກງໃສ່ໝູ ຫຼືວ່າໄປລວກຈ້ຳແຈ່ວກະປິກະແຊບ. ເຄີຍປ້ອມ ເຄີຍປ້ອມ. ຂາຍຈັ່ງໃດ? ຂາຍຈັ່ງໃດ? ໂອ້ ເຮົາເລືອກຈັ່ງໃດເອົາໄປເຮັດແກງ ສົມມຸດວ່າ? ແຕ່ວ່າມີຄົນເຂົາມັກໜ່ວຍແກ່ ມີຄົນເຂົາມັກໜ່ວຍອ່ອນ ແຕ່ວ່າໜ່ວຍອ່ອນລະຈັ່ງຊີ້ ມັນມີດຽມສູງ ຈັ່ງນີ້ຍັງອ່ອນ. ອໍ ອັນນີ້ອ່ອນຫຼືແກ່? ອ່ອນໂຕນີ້ນະ ຖ້າວ່າເປັນຈັ່ງຊີ້ລະແກ່ ຖ້າເປັນຈັ່ງຊີ້. ຖ້າມັນອອກເຫຼືອງໆ ນີ້ແກ່ລະ. ເຮັດແກງນີ້ເອົາອ່ອນຫຼືເອົາແກ່? ຄັນວ່າຄົນບໍ່ມັກອັນແກ່ນ ມັນກໍເອົາອ່ອນ. ອໍ ໂດຍໆ ຊັ້ນນັ້ນລອງເອົາໄປຊິມເບິ່ງ ກິນດິບໄດ້ບໍ່? ກິນດິບບໍ່ໄດ້. ຕ້ອງເອົາໄປຕົ້ມເນາະ. ຕົ້ມ ຫຼືວ່າແກງ ແກງໃສ່ລູກໝູແມ່ນແຊບເລີຍ. ວ່າ ນອກຈາກໃສ່ດູກໝູແລ້ວ ເຮົາໃສ່ຜັກຫຍັງຕື່ມບໍ່ ມັນແຊບ? ບໍ່ໃສ່ກໍໄດ້ ໃສ່ແຕ່ອັນນີ້. ແລ້ວເຄື່ອງປຸງເດເຈົ້າ? ເຄື່ອງປຸງກໍປົກກະຕິເຮົາ ເກືອ ແປ້ງນົວ. ເກືອ ແປ້ງນົວ. ອັນນີ້ມັນອອກເປັນລົດຊາດຈັ່ງໃດສຳລັບໝາກ? ອອກຫວານ. ອອກຫວານໆ. ອອກຫວານໆ. ຄ້າຍໆກັນກັບພວກໝາກບວບອີ່ຫຍັງນີ້ບໍ່? ແບບທາງໃນມັນນະນະ. ແມ່ນບໍ່? ແຕ່ວ່າແຊບກວ່າໝາກບວບເລີຍ. ຫວາ? ໝາກບວບຄັນວ່າຜູ້ມັກຫັ້ນນະ. ໂດຍ ເລືອກໃຫ້ແດ່ ເອົາຈັກ 10,000 ກໍໄດ້ບໍ່? ເອົາຈັ່ງໃດກໍໄດ້. ແລ້ວອັນນີ້ເດ ຂາຍຈັ່ງໃດ? ຄັນວ່າແຊບແລ້ວ ເອົານີ້ 10,000 ອັນນີ້ເດ ຂາຍຈັ່ງໃດ? ອັນນີ້ກໍ 10,000 ໄດ້ບໍ່? ເລືອກໃຫ້ແດ່ເດີ. ພໍໄດ້ຊິມ. ແມ່ນໆໆ ດຽວໄປລອງຊິມເບິ່ງ ຕິດໃຈນີ້ ຢ້ານໄດ້ຕິດອາຫານທາງພາກເໜືອເລີຍບາດນີ້. ຈຸຂ້ອຍເຄີຍກິນຫັ້ນນະ ກໍແຊບ ຢ້ານແຕ່ວ່າຈຸເຈົ້າບໍ່ເຄີຍກິນ. ໂດຍ. ອັນນີ້ກໍ 10,000 ເນາະ. ເອົາໝົດເລີຍກໍໄດ້. ເອົາບໍ່ພໍຫວາ? ເອົາຍຸບໃສ່ຕື່ມ. ໂອ້ຍ ຂອບໃຈຫຼາຍໆເດີ ຂອບໃຈເອເອ. ໃຜເຄີຍກິນແດ່ໝາກໝັ້ນ ມັນບໍ່ແມ່ນໝາກແອັບເປິ້ນເດ້ພີ່ນ້ອງເດ້ ມັນຈະມີໂຕໜຶ່ງເປັນໝາກແອັບເປິ້ນອັນນ້ອຍນະ ມັນບໍ່ແມ່ນ ອັນນີ້ໝາກໝັ້ນ. ເອົາມາແຕ່ໃສ? ຟີລຄືໝາກຄາຍເດ້. ຊຳເໜືອ. ອໍ ມັນຊິມີເຫຼົ້າຕົວະ ມັນຊິມີເຫຼົ້າໝາກໝັ້ນ ຫຼືວ່າວາຍໝາກໝັ້ນບໍ່? ເຫຼົ້າໝັກໃນແຂງ ໝັກໃນກອງ. ກິນແນວໃດແຊບ ຫວານໆ? ມີຄົນອັນ ນຸ່ມໆ ແລ້ວກໍມັກກິນກອບ. ຊັ້ນເອົານິ້ມໆ ກອບໆ ປົນກັນເນາະ. ເຈົ້າເດມັກກິນແບບໃດ? ຂ້ອຍມັກກິນກອບໆ. ກອບໆ ບໍ່? ອັນນີ້ເຮົາຕ້ອງຈ້ຳແຈ່ວບໍ່ ຫຼືວ່າເຮົາກິນດິບ? ມີຄົນເຂົາກໍ ຄັນວ່າຄົນບໍ່ມັກກິນສົ້ມກໍໄດ້ກັບ. ອໍ ລົດຊາດມັນຈະອອກສົ້ມໆ ເນາະ. ສົ້ມໆ ຫວານ. ສົ້ມຫວານ ນ້ຳລາຍແຕກ. ໂດຍ ຂອບໃຈເດີ. ໂອ້ຍ ຂອບໃຈຫຼາຍໆ ຄົນຍ້ອງກໍແຮ່ງຜູ້ງາມກ່ອນ. ຕາມເບິ່ງຄລິບຕະຫຼອດ. ເປັນເທົ່າໃດເຈົ້າ? 30 ນີ້ ແມ່ຄ້າເພິ່ນໃຈດີ ເພິ່ນແບ່ງຂາຍໃຫ້. ຕອນນີ້ໄດ້ຂອງມາບັກຫຼາຍເລີຍເນາະ ແລ້ວກໍຍັງມີອີກຫຼາຍຢ່າງທີ່ວ່າຢາກໄດ້ເນາະ ແຕ່ບໍ່ຮູ້ວ່າຄັນເຮົາຊື້ໄປແລ້ວມັນຊິກິນທັນບໍ່. ດຽວພາຍ່າງກັບໄປເອົາເປັດກ່ອນເດີ. ຂາຍຈັ່ງໃດ? ອັນນີ້ກໍ 180,000 ນຳ. ໄດ້ຈັກໂລເຈົ້າ? ໄດ້ 2 ໂລປາຍ. 2 ໂລປາຍ. ບໍ່ແມ່ນເປັດແກ່ຕິ? ເພາະວ່າເຫັນແມ່ຄ້າອ່ອນໆ ກໍບໍ່ຢາກໃຫ້ເອົາ ແມ່ຄ້າເອົາແບບເປັດແກ່ມາຂາຍຊີ້ນະ. ໂດຍ ເອົາໂຕໜຶ່ງ ເລືອກໃຫ້ນ້ອງແດ່ເດີ. ເອົາໃຫ້ມັນງາມໆ ມັນອ່ອນຄືກັບແມ່ຄ້າໄດ໋. ຖ້າມັນໄປກິນຍາບໆ ກໍສະແດງວ່າ ໂອ້ຍ. QR ເດີ ໂອນເດີ. ມື້ນີ້ກໍໄດ້ແນວຢູ່ແນວກິນໄປຫຼາຍເລີຍເດ້ມື້ນີ້ນະ. ແຕ່ວ່າເອົາເຄື່ອງໄປມ້ຽນລະຮອບໜຶ່ງ ແລ້ວກໍກັບມາເບິ່ງອີກຮອບໜຶ່ງເນາະພີ່ນ້ອງເນາະ. ຍ່າງວົກໄປວົກມາຢູ່ແຫຼະ ສອງສາມຮອບເລີຍ. ພາທຸກຄົນເລາະນຳກັນ. ອໍ ແມ່ຄ້າເຮັດອີ່ຫຍັງຢູ່ເນາະ? ເດັດຈີຊອນ ອັນເຂົາເອີ້ນໂຕຫຍັງ? ໂຕຈີນາຍ ມັນໄຂ່ແລ້ວເດ້. ຈີນາຍ ຂາຍຈັ່ງໃດ? ຮ້ອຍໜຶ່ງ 130,000. ຮ້ອຍໜຶ່ງ 130,000. ອັນນີ້ແມ່ນ ມັນໄຂ່ແລ້ວດຽວນີ້. ແມ່ນຫວາ? ແມ່ນ ມັນໄຂ່. ເອົາໄປເຮັດຫຍັງກິນດີແມ່ຄ້າ? ທອດກໍໄດ້. ອຸ້ຍ ມັນເຕັ້ນໜີເທີ. 100 130,000 ພີ່ນ້ອງ ໃໝ່ໆເລີຍນີ້. ແມ່ນ ຂຸດມາໃໝ່ໆ. ປາດ ເບິ່ງແດ່ເດີ ມັນກິນໃບອີ່ຫຍັງນະອັນນັ້ນ? ໃບຫຍັງ ເຮົາເອົາໃສ່ບໍ່ໃຫ້ມັນເຕັ້ນ ໃບຫຍັງ. ໂດຍ ຂອບໃຈເດີ. ຍ່າງໄປຍ່າງມາເລີ່ມຫິວກັນແລ້ວນະພີ່ນ້ອງເນາະ. ມາທີ່ຮ້ານຂາຍປີ້ງສາລີ ຂາຍຈັ່ງໃດເອື້ອຍ? ອັນໜຶ່ງ 10,000. ອັນໜຶ່ງ 10,000 ສາລີເຜົາ ຂາງແບບເຕົາຖ່ານຊີ້ເລີຍ ແຊບໆໃໝ່ໆເນາະ. ເລືອກໃຫ້ນ້ອງແດ່ຈັກມານໜຶ່ງ. ໂດຍ ເອົາສາມມານເລີຍກໍໄດ້. ຄັນໂຕບໍ່ທັນປີ້ງເດ ຂາຍຈັ່ງໃດ? ໂລ 15,000. ບໍ່ທັນ 3 ໂລລະ 40,000. ໂອ້ ອຸ້ຍ ເຈົ້າບໍ່ຮ້ອນບໍ? ຮ້ອນຢູ່. ລຶ້ງແລ້ວບໍ? ມາຂາຍນີ້ທຸກມື້ບໍ? ມາທຸກມື້ເລີຍ. ສະບາຍດີ. ໄດ້ຫຍັງກິນແດ່ນໍມື້ນີ້ເອື້ອຍ? ມື້ນີ້ຍັງບໍ່ໄດ້ຫຍັງກິນເທື່ອ. ຍັງບໍ່ໄດ້ກິນເທື່ອເດີ. ຂອງນ້ອງເທົ່າໃດ? 30,000. 25,000 ກໍໄດ້. ໂອ້ ຂອບໃຈຫຼາຍໆເດີ. ຕອນນີ້ຄົນກໍເລີ່ມບົກແລ້ວເນາະພີ່ນ້ອງເນາະ, ຄົນເລີ່ມໜ້ອຍລົງແລ້ວ. ເມື່ອກີ້ນີ້ຍັງເລາະບໍ່ຄ່ອຍເລີຍ, ຄົນຫຼາຍໆເນາະ, ເຫັນແຕ່ຄົນ. ກັບມາຊ້ຳອີກຮອບ. ນີ້ໄດ້ມາລະສາລີ, ເພິ່ນຂາຍໃຫ້ສາມອັນ 25,000. ເປັນເທົ່າໃດນະ? ເປັນ 20. ສະແກນຈ່າຍກໍໄດ້ບໍ? ໄດ້ບໍ່? ສະແກນເອົາ. ປາດ ອັນນັ້ນແມ່ນຫຍັງອັນນັ້ນ? ໂດຍ ມັນຕົ້ນ. ອັນນີ້ຂາຍແນວໃດເນາະ? ເອົາບໍ່ຮອດ 20 ກໍໄດ້ບໍ? ໄດ້ ເອົາເທົ່າໃດກໍໄດ້. ຂອບໃຈ. ປາດ ນ້ອງງົວຂາຍໂລເທົ່າໃດອັນນີ້ນະ? ນ້ອງງົວໂລໜຶ່ງ 250,000. ແລ້ວປານີ້ເດ? 250,000. ອັນນີ້ເຂົາຈະເອີ້ນປາຫຍັງ? ປານາງ. ປານາງ ພີ່ນ້ອງເອີຍ, ປານາງບ້ານນ້ອງຂາຍໂລໜຶ່ງ 250,000 ເດີ. ອັນນີ້ໂຕໃຫຍ່ເລີຍເດີນີ້ເດີ. ເບິ່ງນີ້ ນີ້ ແຊບສຸດເລີຍນີ້ນ້ອງ ປານາງ. ເປັນຈັ່ງໃດກັນພີ່ນ້ອງ? ນ້ອງພາມາເລາະຕະຫຼາດນາງາ ຖືກໃຈຢູ່ບໍ່ເນາະ? ໃຜໄດ້ກາຍມາທາງເສັ້ນທີເລກ 13 ເໜືອເນາະພີ່ນ້ອງເນາະ, ກະມາເລາະມາແວະກັນໄດ້ເນາະພີ່ນ້ອງເນາະ. ອັນນີ້ກໍຄືຕະຫຼາດນາງາເນາະ, ເສີດຕາມແມັບເລີຍກໍໄດ້ເນາະພີ່ນ້ອງເອີຍ. ກະແນວຢູ່ແນວກິນອາຫານພື້ນບ້ານນີ້ກໍຄືວ່າຫຼາຍເນາະ, ລາຄາກະກັນເອງເນາະ, ບໍ່ແພງເນາະ, ເຄື່ອງປ່າຂອງດົງ ແນວກິນທຳມະຊາດ ອຸດົມສົມບູນເນາະພີ່ນ້ອງເນາະ, ຂອງສົດໆໃໝ່ໆເລີຍເນາະ. ກະຝາກໄວ້ເດີພີ່ນ້ອງເດີ, ໃຜມາກະຢ່າລືມມາແວະອຸດໜູນໄທບ້ານໄທເມືອງແຖວນີ້ແດ່ເນາະ. ແລ້ວກະຂ້າງໜ້ານີ້ກະຈະມີຜ້າບໍ ມີຜັກສົດບໍ ອະໄລທຳໄມ ກະຖືວ່າຫຼາຍເນາະ. ແລ້ວກະຍັງມີໂຊນທາງດ້ານໃນເນາະ, ກະເປັນປານິນ ປາສົດ ແລ້ວກະອີ່ຫຍັງຕ່າງໆເນາະ. ເຮົາກະຍັງບໍ່ໄດ້ເຂົ້າໄປເລີຍ, ມື້ນີ້ກະມາເງິນໝົດກັນກ່ອນ ຢູ່ທາງດ້ານໜ້າເນາະພີ່ນ້ອງເນາະ, ກະໄດ້ແນວກິນໄປຫຼາຍເລີຍແຫຼະ. ກະຕ້ອງຂໍຂອບຄຸນທຸກຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີ. ກະຂໍມາຝາກອຸດໜູນ ແລ້ວກະຂໍຝາກກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ນ້ອງເດີ. ໃຜຄິດຮອດບ້ານ ຄິດຮອດຝັ່ງລາວ ກະມາຢ້ຽມມາຢາມເດີພີ່ນ້ອງເດີ. ຜູ້ໃດເຄີຍມາແລ້ວເປັນຈັ່ງໃດ ໄດ້ຫຍັງໄປກິນແດ່ ກະຄອມເມັນບອກນ້ອງແດ່ເດີ ຫຼືວ່າຢາກກິນເມນູໃດກະຈ້ຳເອີໄວ້ເນາະພີ່ນ້ອງເນາະ. ແລ້ວກະມາເນາະ, ດຽວນີ້ມາງ່າຍເນາະພີ່ນ້ອງເນາະ ທາງຝັ່ງລາວເຮົານີ້. ແລ້ວກະເລດເງິນຊ່ວງນີ້ນີ້ພີ່ນ້ອງເອີຍ, ຄັນຫາກວ່າເປັນເງິນໂດລາເນາະ 100 ໂດລາປະມານ 2,168,000 ເນາະ. ຄັນຫາກວ່າເປັນເງິນທາງຝັ່ງໄທ 1,000 ບາດກະປະມານ 680,000 ເນາະ, ກະຂຶ້ນກັບເລດເງິນແຕ່ລະມື້. ມື້ນີ້ກະມາຊັອບປິງໄດ້ຫຼາຍເລີຍ, ກະຊິໄດ້ຂໍຕົວອອກໄປກ່ອນແທ້ໆລະ. ບາຍບາຍພີ່ນ້ອງ, ແລ້ວພົບກັນໃໝ່.